ກໍດີໃຈ. ຍັງເຫຼືອຢູ່ປະມານ 5 ລ້ານ. ໂດຍ. ເພື່ອເພິ່ນຈົດນັ້ນຈົດນີ້ກໍປະມານ ກວ່າແລ້ວ 16 ເນາະ. ໂດຍ. 16 ລ້ານ 17 ລ້ານເນາະ. ໂດຍ. ປະມານນັ້ນພີ່ນ້ອງ ເພາະວ່າ ໂດຍ. ໃນບຸງໃນບ້ານເພິ່ນຈົດແຕ້ມ ເພິ່ນກໍຍັງຕ້ອງເສຍຄ່າ ເພິ່ນມາຈົດໃຫ້ແຫຼະພີ່ນ້ອງເອີຍເນາະ. ໂດຍ. ກໍປະມານ 17 ລ້ານຊະເນາະ. ໂດຍ. ປະມານສ່ຳນັ້ນນະພີ່ນ້ອງເອີຍ. ແຕ່ຕອນນີ້ກໍຮູ້ແລ້ວເນາະວ່າມີຂ່າວດີມາແລ້ວພີ່ນ້ອງ. ໂດຍ. ກໍຄືແບບໃກ້ເຂົ້າມາ ໂອ້ ໃກ້ເຂົ້າມາທຸກທີແຫຼະພີ່ນ້ອງເອີຍເນາະ. ເລື້ອຍໆເນາະ. ໂດຍ. ກໍຂອບໃຈທາງຜູ້ໃຫຍ່ໃຈດີເຂົານຳ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງມາພົບມາພໍ້ກັນກັບເຮົາເນາະ. ຄືເກົ່າຄືເດີມເນາະ ເພີ່ມເຕີມຄືເຂົ້າມາຫາທາງນ້ອງປັອບປີ້ ພີ່ນ້ອງເອີຍເນາະ. ເຂົ້າມາສະແດງຄວາມຍິນດີກັບນ້ອງເພິ່ນຍ້ອນຫຼັງ ພີ່ນ້ອງເອີຍເນາະ. ກໍບໍ່ໄດ້ຍ້ອນຫຼັງແຫຼະພີ່ນ້ອງ ພໍດີວ່າທາງບ່າວບຸນບ້ານປ່າເພິ່ນມີຂ່າວດຸງຂ່າວດີເນາະ ເລື່ອງຊື້ທີ່ດຸງທີ່ດິນໃຫ້ນ້ອງເພິ່ນນີ້ແຫຼະພີ່ນ້ອງເອີຍເນາະ. ເອົາ ດຽວເຂົ້າໄປຫານ້ອງປັອບເພິ່ນພີ່ນ້ອງ ໄປກັນເລີຍ. ພີ່ນ້ອງເອີຍເນາະ ມາແລ້ວ ໂອ້ຍ ປັດກວາດເດີ່ນບ້ານອີກຄືເກົ່າ ພີ່ນ້ອງເອີຍເນາະ. ບໍ່ແມ່ນຊີນພື້ນທາກະແລ້ວບໍ່ນີ້ ຫຼືວ່າແນວໃດເນາະ? ໂດຍ ສະບາຍດີນ້ອງ. ມື້ນີ້ຢູ່ເຮືອນເນາະ? ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ໂດຍ. ກິນນ້ຳກິນໃນແຫຼະ? ແລ້ວ. ກິນແນວເຢັນໆເນາະບັດນີ້ເນາະ. ກິນແລ້ວບໍ່ແນວເຢັນໆ? ບໍ່ມີ ເພາະວ່າເຮົາບໍ່ມີຕູ້ເຢັນ. ຂອບໃຈ. ແນວເຢັນໆເດີ. ໂດຍ. ກໍບໍ່ຮູ້ວ່ານ້ຳດຳໆນີ້ນ້ອງເພິ່ນເຄີຍກິນບໍ່ນະ? ເຄີຍບໍ່? ຂໍອະນຸຍາດແດ່. ເຄີຍຢູ່ ແຕ່ແບບບໍ່ ເປັນນ້ຳ ບໍ່ເຄີຍມີເງິນໄດ້ຊື້ກິນ. ມັນເປັນນ້ຳກາແຟເດ້. ໂດຍ. ນ້ຳກາແຟ ຈັກ ຂ້ອຍກໍບໍ່ເຄີຍກິນຄືກັນແຫຼະ ກໍລົດຊາດເປັນຈັ່ງໃດບໍ່ຮູ້ແຫຼະພີ່ນ້ອງເອີຍເນາະ. ແຊບຢູ່. ຮະ? ແຊບຢູ່. ແຊບວ່າບໍ່ເຄີຍກິນ? ບອກວ່າເຄີຍຢູ່ ແຕ່ບໍ່ໄດ້ກິນຕະຫຼອດ ເພາະວ່າເຮົາບໍ່ມີເງິນ. ບໍ່ໄດ້ກິນຕະຫຼອດເນາະ? ໂດຍ. ກິນຢູ່ເທື່ອໜຶ່ງບໍ່ ສອງເທື່ອ. ໂດຍ ປະມານນັ້ນ ພີ່ນ້ອງເນາະ. ໂດຍ. ເອົາຟືນ ເອົາໂດດໃຫຍ່ໆນີ້ກໍຊິ ຜ່າ ຜ່າເອົາເນາະ. ຄິດວ່າຊິຂຶ້ນໄປດາງບໍ່ໄດ້ຢູ່ ບໍ່ແມ່ນຕິ ບໍ່ໄດ້ດອກ ດາງບໍ່ໄດ້ດອກນີ້ເນາະ. ເຮືອນເຮົາແບບນີ້ ເຮົາເອົາຂຶ້ນນີ້ ຊິບໍ່ ອັນນັ້ນເຮືອນບໍ່? ເຮືອນຫັກພໍດີເນາະ. ໂດຍ. ອັນນີ້ໄມ້ແດງຫວາອັນນີ້ເນາະ? ຂ້ອຍບໍ່ຮູ້ໄມ້. ແມ່ນແຫຼະ ໄມ້ແດງພີ່ນ້ອງເນາະ. ໂດຍ. ແມ່ໄປໃສຊະປັອບ? ແມ່ໄປຫຼິ້ນ. ມື້ນີ້ເພິ່ນຢູ່ອັນນັ້ນເນາະ ຢູ່ເຮືອນ. ໂດຍ. ເພາະວ່າມື້ນີ້ເປັນວັນອາທິດ. ໂດຍ. ນ້ອງປັອບກໍຢຸດມື້ນີ້ເນາະ. ໂດຍ. ເພາະວ່າໝ່ອງເຮັດງານກໍເປັນມື້ຢຸດຢູ່ແລ້ວແມ່ນບໍ່ ວັນອາທິດນີ້? ບໍ່ແມ່ນໃດ ເຮົາລາພັກຊື່ໆ ເພາະວ່າມື້ນີ້ເປັນມື້ວັນອາທິດ ເຮົາຕ້ອງໄດ້ຢຸດ. ເພິ່ນກໍໃຫ້ຢຸດເນາະ. ໂດຍ. ອ້າຍນີ້ເຂົາເອີ້ນວ່າອີ່ຫຍັງ? ຮະ? ບ້ານອ້າຍເອີ້ນວ່າອີ່ຫຍັງ? ໃສ? ມົດ ມົດແດງ. ມົດແດງບໍ່? ບ້ານເຈົ້າເດ້? ບ້ານຂ້ອຍເອີ້ນວ່າກະກຣອງ. ຫຶ? ກະກຣອງ. ກະກອງ. ກະກຣອງ. ມົດແດງນີ້ແຫຼະ. ໂດຍ. ຮ້ອງແຕກຕ່າງກັນເນາະ. ໂດຍ. ເປັນໄດເລື່ອງທີ່ດິນທີ່ດອນເຮົາ ໄປຮອດໃສລະ? ຍິ້ມເລີຍມື້ນີ້ເນາະ. ໂດຍ. ຫຶ? ກະ ມີຂ່າວດີມາແລ້ວບໍ່? ໂດຍ ຫຼືແນວໃດ? ມີຂ່າວດີມາແລ້ວ. ແຕ່ຍັງອີກ 70 ເປີເຊັນ. ຫຶ? ຍັງບໍ່ພໍ. ຍັງອີກ 70 ເປີເຊັນ. ໂດຍ. ແມ່ນບໍ່? ເຂົາເອີ້ນວ່າແນວໃດ? ບໍ່ແມ່ນ 7 ເປີເຊັນຕິ? ບໍ່ຮູ້ຄືກັນ. 70 ເປີເຊັນນີ້ ໂອ້ ຍັງຫຼາຍເດ້ເນາະ. ຫາກໍໄດ້ ສົມມຸດວ່າເປັນເປີເຊັນກໍໄດ້ຢູ່ປະມານ 70 ເນາະ 80 90 100 ເນາະ. ໂດຍ. ປະມານນັ້ນເນາະ. ໂດຍ. ໂອເຄ ເຂົ້າໃຈແລ້ວພີ່ນ້ອງເອີຍເນາະ. ໂດຍ. ຫາບ່ອນນັ່ງບ່ອນເຊົານະພີ່ນ້ອງເອີຍເນາະ. ໂດຍ. ນ້ອງປັອບຄືຊິ ບ່ອນນີ້ໄດ້ບໍ່? ບໍ່. ຮະ? ໃຊ່ວ່າເຂົາເຈົ້າວ່າບໍ່ໃຫ້ເຮັດວຽກ ເຮັດວຽກນີ້ໄດ້ບໍ່? ໄດ້ ກວາດເຮືອນກວາດຊານ ອັນນີ້ໄດ້. ໂອເຄຊະ ນັ່ງໃສ່ດີລະ ນັ່ງມຸມນີ້ເນາະ. ໂດຍ. ນັ່ງເວົ້າກັນຢູ່ນີ້ພີ່ນ້ອງເອີຍເນາະ. ໂດຍ. ກິນເຂົ້າກັບຫຍັງລະ? ແກງໜໍ່ໄມ້. ແກງໜໍ່ໄມ້ບໍ່? ໂດຍ ກິນເຂົ້າແກງໜໍ່ໄມ້ໃສ່ຜັກ. ລືມຖາມ ເປັນແນວໃດກິນໝີ່ເມື່ອວານ? ແຊບ. ແຊບບໍ່? ໂດຍ ແຊບແຮງ. ບໍ່ໄດ້ລີ້ນຊາຕິ? ບໍ່ຮູ້. ລີ້ນບໍ່ໄດ້ຊາບໍ່ເວລາກິນ? ບໍ່ໄດ້ຊາ ເພາະວ່າເຮົາລົມນຳທາງແບບທາງເບົາ ເວົ້ານຳແດ່ກິນນຳແດ່ ແບບມັນກໍຊິດົນ ແບບມັນກໍຊິບໍ່ຮອດ. ເຮົາບໍ່ໄດ້ກິນຕໍ່ເນື່ອງຕິ? ໂດຍ. ກໍແຊບ ແຊບແຮງ. ຈະກິນເບິດສອງກ່ອງເນາະຜູ້ດຽວ. ປັນໃຫ້ແມ່ກິນນຳ ກິນເບິດເຮືອນນີ້ແຫຼະ. ອໍ ແມ່ວ່າແນວໃດ ແຊບບໍ່? ແຊບ. ເງິນເອົາໃຫ້ແມ່ບໍ່? ໂດຍ ເອົາໃຫ້ແມ່ເກັບ. ນຳບ່າວບຸນບ້ານປ່າມີຢູ່ເທົ່າໃດເກາະເງິນ? 10 ລ້ານກີບ. 10 ລ້ານ. ໂດຍ. ໂອ້ ຍັງຂາດອີກເທົ່າໃດ ສົມມຸດວ່າເຂົາເຈົ້າຂາຍ? ຮະ? ເຂົາຈະບອກວ່າເມື່ອ ປະມານ 5 ລ້ານບໍ່? ໂດຍ 5 ລ້ານ. ໄດ້ລົມກັບແມ່ຕູ້ແລ້ວບໍ່ນີ້? ແມ່ຕູ້ວ່າ 15 ລ້ານໄດ້. ໂດຍ ໄດ້. 20 ຄູນ 20 ບໍ່? ໂດຍ. ແມ່ຕູ້ກໍມານີ້ ເມື່ອກີ້ນີ້ບໍ່? ໂດຍ. ອໍ ຕອນທີ່ວ່າບ່າວບຸນເພິ່ນມາແຈ້ງເລື່ອງເງິນນີ້ບໍ່? ໂດຍ. ໂອ້ ກໍດີແຫຼະຊະເນາະ. ໂດຍ. ເຮົາກໍດີໃຈ. ຍັງເຫຼືອຢູ່ປະມານ 5 ລ້ານ. ໂດຍ. ເພື່ອເພິ່ນຈົດນັ້ນຈົດນີ້ກໍປະມານ ກວ່າແລ້ວ 16 ເນາະ. ໂດຍ 16 ລ້ານ 17 ລ້ານເນາະ. ໂດຍ ປະມານນັ້ນພີ່ນ້ອງ ເພາະວ່າ ໂດຍ ໃນບຸງໃນບ້ານເພິ່ນຈົດແຕ້ມ ເພິ່ນກໍຍັງຕ້ອງເສຍຄ່າ ເພິ່ນມາຈົດໃຫ້ແຫຼະພີ່ນ້ອງເອີຍເນາະ. ໂດຍ ກໍປະມານ 17 ລ້ານຊະເນາະ. ໂດຍ ປະມານສ່ຳນັ້ນນະພີ່ນ້ອງເອີຍ. ແຕ່ຕອນນີ້ກໍຮູ້ແລ້ວເນາະວ່າມີຂ່າວດີມາແລ້ວພີ່ນ້ອງ. ໂດຍ ກໍຄືແບບໃກ້ເຂົ້າມາ ໂອ້ ໃກ້ເຂົ້າມາທຸກທີແຫຼະພີ່ນ້ອງເອີຍເນາະ. ເລື້ອຍໆ ເລື້ອຍໆເນາະ. ໂດຍ ກໍຂອບໃຈທາງຜູ້ໃຫຍ່ໃຈດີເຂົານຳ. ໂດຍ ກໍດີໃຈນຳນ້ອງປັອບພີ່ນ້ອງເອີຍເນາະ. ໂດຍ ຄັນວ່າໄດ້ທີ່ທາງແລ້ວກໍໃຫ້ນ້ອງເພິ່ນບຸກເບີກໄປເລີຍແຖວນີ້. ໂດຍ ຖາງໃຫ້ມັນປຸງມັນແປນເນາະ. ໂດຍ ຕົ້ນໄມ້ໃບຫຍ້າກໍ ຕັດອອກ ຕັດອອກແລ້ວໃຫ້ມັນ ໂດຍ ສະອາດສະອ້ານ. ໂດຍ ເນາະ. ຕໍ່ໄປກໍເລື່ອງເຮືອນເລື່ອງຊານບາດນີ້ ສ້ອມແຊມບໍ່ ຫຼືວ່າຊິປຸກຫຼັງໃໝ່ບໍ່ເນາະ. ໂດຍ ປຸກຫຼັງໃໝ່ແຫຼະເນາະ ຈັ່ງໂອເຄເນາະ. ບໍ່ຮູ້ຄືກັນ ຄັນແບບເຮົາບໍ່ມີງົບ ກໍຢູ່ແບບນີ້ໄປກ່ອນກໍໄດ້ ແຕ່ຖ້າແບບເຮົາມີງົບຈັ່ງຊີ້ ຫຼືວ່າທາງຜູ້ໃຫຍ່ໃຈດີເພິ່ນຊິຊ່ອຍຈັ່ງຊີ້ ກໍປຸກເຮືອນໃໝ່ກໍໄດ້ ແບບພໍແຕ່ເຮົາມີງົບ ແບບພໍສ່ຳໃດສ່ຳໃດກໍເຮັດສ່ຳນັ້ນ ເຖິງຊິບໍ່ງາມກໍຕາມແຕ່. ອັນນີ້ກໍເຮົາກໍສ້ອມແຊມເອົາເນາະ. ໂດຍ ສ້ອມແຊມບໍ່ໃຫ້ມັນຝົນຮົ່ວ ຫຼືວ່າຝົນສາດພີ່ນ້ອງເອີຍເນາະ. ໂດຍ ເຮືອນຫຼັງນີ້ ເພິ່ນກໍຄືວ່າຢູ່ຫົກເຈັດຄົນເນາະ ຢູ່ ເຈັດຄົນ ແຕ່ລະເທື່ອມາກໍບໍ່ຄ່ອຍເຫັນເນາະ ແບບວ່າເພິ່ນໄປໃສເບິດ. ເພິ່ນຊິອາຍກ້ອງແດ່ ເພິ່ນບໍ່ກ້າເຂົ້າກ້ອງນຳ. ໂດຍ ແລ້ວບາງມື້ແບບບໍ່ແມ່ນມື້ວັນທິດ ແລ້ວເພິ່ນກໍຕ່າງຄົນຕ່າງໄປ. ຕ່າງຄົນຕ່າງໄປ ບາງຄົນຢູ່ເຮືອນກໍຊິໄປຫຼິ້ນ ບາງຄົນບໍ່ໄດ້ຢູ່. ໝູ່ຍິງບໍ່ ຄືກັນກັບອັນ ໄອ້ທີ່ວ່າ ອັນລຸ້ນ 10 ເທົ່າໃດກໍນ້ອງເຈົ້ານະ ເຈົ້າວ່ານະ? 17 18. 17 18 ຄືບໍ່ຄ່ອຍເຫັນເພິ່ນ. ເປັນຜູ້ຊາຍ. ເພິ່ນໄປໃສ? ເພິ່ນນະ ເພິ່ນໄປຫຼິ້ນ. ບໍ່ຄ່ອຍເຫັນເພິ່ນເນາະ. ໂດຍ ເຫັນແຕ່ ມ.1 ນະ. ນ້ອງຫຼ້ານີ້ ນ້ອງຫຼ້ານະ. ນ້ອງຫຼ້ານີ້ກໍຊິຢູ່ເຮືອນ ບໍ່ໄດ້ໄປໃສ ກໍຊິຮຽນຕະຫຼອດ. ເຫັນໝໍດຸຢູ່ໝໍນີ້. ໂດຍ ແຕ່ວ່າຜູ້ອ້າຍຫັ້ນ ບາງມື້ບໍ່ໄດ້ໄປເຮັດວຽກກໍໄປຫຼິ້ນ ບາງມື້ບໍ່ໄດ້ໄປຫຼິ້ນກໍໄປເຮັດວຽກ ໄປຫຼິ້ນເຮືອນໝູ່ຈັ່ງຊີ້ ກໍຖືວ່າແລ້ວລະ. ຕັ້ງແຕ່ຖ່າຍຄລິບນ້ອງເພິ່ນມານີ້ ບໍ່ຄ່ອຍໄດ້ເຫັນຄອບຄົວເພິ່ນແບບວ່າລວມໂຕກັນຫັ້ນນະ ພີ່ນ້ອງເອີຍເນາະ. ໂດຍ ແມ່ກໍເຫັນຢູ່ດ້າມເທື່ອ ໂດຍ ສອງເທື່ອແຫຼະ ເຮົາເຫັນ ໂດຍ ແມ່ລາວ ແມ່ນ້ອງປັອບນີ້ ຊື່ກຳບໍ່ແມ່ເຈົ້າ? ໂດຍ ແດດອອກແລ້ວ. ແມ່ນອີ່ຫຼີພີ່ນ້ອງເອີຍເນາະ. ໂດຍ ແດດເລີ່ມອອກແລ້ວເນາະ. ໂທ້ ຮ້ອນແລ້ວບາດນີ້. ໂດຍ ຍ້າຍບ່ອນ ຍ້າຍບ່ອນ ບໍ່ໄຫວແລ້ວ. ພີ່ນ້ອງເອີຍ ເອົາຢູ່ມຸມນັ້ນກໍໄດ້ ມຸມເກົ່າເຮົານີ້ເນາະ. ໂດຍ. ມຸມເກົ່າມຸມເດີມພີ່ນ້ອງເອີຍເນາະ. ໂດຍ. ນີ້ຢູ່ມຸມນີ້ແຫຼະ ສະດວກສະບາຍບາດນີ້. ມື້ອື່ນລຸຍງານອີກຄືເກົ່າ. ໂດຍ. ໃຜແກງໜໍ່ໄມ້? ເຈົ້າເອງບໍ່ແກງ? ໂດຍ ແກງເອງ. ໂອ້ ມາບໍ່ທັນເນາະ ມາບໍ່ທັນໄດ້ກິນສີມືນ້ອງປັອບພີ່ນ້ອງເອີຍເນາະ. ໂດຍ. ກໍບໍ່ຄ່ອຍແຊບປານໃດ ເພາະວ່າມື້ນີ້ບໍ່ມີປາແດກ. ອໍ ບໍ່ມີປາແດກໃສ່ບໍ່? ໂດຍ ແຕ່ວ່າມີຢານາງ ແຕ່ບໍ່ມີປາແດກ ເສຍດາຍ. ຢານາງເຈົ້າໄປເອົາມາແຕ່ໃສ? ທາງນ້າສາວເປັນຄົນຊື້ມາໃຫ້ ເພາະວ່າຂ້ອຍບອກວ່າຂ້ອຍມີໜໍ່ໄມ້ເດີ ເພິ່ນ ຂ້ອຍຢາກກິນໜໍ່ໄມ້ນະ. ແກງໜໍ່ໄມ້ນະ ຕ້ອງກິນຫຼາຍຄົນ ຈຶ່ງຊິແຊບ ເນາະ. ກິນຕອນຮ້ອນໆ. ແມ່ນ ກິນຕອນຮ້ອນໆ ແລ້ວກໍຕັ້ງວົງຫຼາຍໆຄົນກິນ. ໂດຍ. ມີຜັກມີຫຍັງມາແບບ ຮຽບຮ້ອຍ. ໂອ້ ແຊບ. ຍອມຮັບວ່າມັນເປັນອາຫານແບບບ້ານເຮົາຫັ້ນນະ. ໂດຍ ແບບ ມີບາງຄົນກໍຖາມວ່າເບື່ອບໍ່ ກະຄືວ່າບໍ່ເບື່ອ. ບໍ່ເບື່ອ. ກິນແບບໃດກໍບໍ່ເບື່ອ ແຕ່ຖາມວ່າເຮົາກິນດຸ ເຮົາກໍຢາກກິນແບບ ຢາກກິນຢ່າງອື່ນແດ່ ແຕ່ພໍກິນຢ່າງອື່ນແລ້ວ ແລ້ວກໍຢາກກິນໜໍ່ໄມ້ອີກ. ລາບຊີ້ນກັບແກງໜໍ່ໄມ້ ເຈົ້າເລືອກຫຍັງ? ກະເລືອກລາບດີກວ່າ. ຮະ? ລາບ. ລາບ ໂດຍ ລາບຊີ້ນເນາະ. ເພາະວ່າແກງໜໍ່ໄມ້ນີ້ແບບເຮົາກິນຄູ່ມື້ເລີຍເດ້ ບ້ານຂ້ອຍນີ້. ກິນຄູ່ມື້. ບໍ່ ອັນ ສົມມຸດວ່າເຮົາເຄີຍກິນຕະຫຼອດຫັ້ນນະ ລະຫວ່າງລາບຊີ້ນກັບແກງໜໍ່ໄມ້. ແກງໜໍ່ໄມ້ກວ່າ. ເພາະວ່າແກງໜໍ່ໄມ້ນີ້ແບບເຮົາກິນແບບໃດກໍບໍ່ເບື່ອເດ້. 7 ມື້ 7 ມື້ກໍກິນຊີ້ນຢູ່ 7 ມື້. ຂ້ອຍ 7 ມື້ກໍແກງໜໍ່ໄມ້ 7 ມື້ໄປແລ້ວ. ກິນແບບແທບຊິບໍ່ ເປັນອາຫານຫຼັກ. ແບບບໍ່ ເວລາເຮົາສັ່ງທີ່ເຮົາຕ້ອງການບໍ່ມີເດ້ ເຮົາກໍຈຳເປັນຕ້ອງກິນຫັ້ນນະ. ກິນແຕ່ຜັກຫັ້ນແຫຼະ ຊີ້ນບໍ່ຄ່ອຍມັກປານໃດ. ໂດຍ. ແປວ່າເຮົາກິນດຸເລີຍເດ້. ໂດຍ ແມ່ນ. ກິນຫຼາຍກໍຄວາມດັນຂຶ້ນຫຼາຍເດ້ ຕັ້ງຊົງຂຶ້ນໄດ້ກິນຊີ້ນ. ໂດຍ. ກິນແກງໜໍ່ໄມ້ຫຼາຍກໍເປັນກະເພາະອີກ. ໂດຍ. ກະເພາະບໍ່ດີກໍຄືວ່າແຫຼະ ກິນບໍ່ໄດ້ ກິນໜໍ່ໄມ້ມັນກະຢາກເຈັບເນາະ. ໂດຍ. ແຕ່ຄອບຄົວຂ້ອຍຢູ່ທາງບ້ານຂ້ອຍເອງອະ ຄືແບບເອື້ອຍຂ້ອຍກັບຄົນໃນເຮືອນ ຄົນຍາດຕິພີ່ນ້ອງ ມັກແຮງແກງໜໍ່ໄມ້. ຄືກັນ. ຄືແບບແກງທຸກມື້ກໍໄດ້ ແບບເຂົາເຈົ້າກິນ ແບບເຂົາເຈົ້າລວມກັນເດ້. ໂດຍ. ມັນລົດແຊບບາດນີ້ເນາະ. ໂດຍ. ອັນນີ້ຄືກັນແຫຼະ ນ້ອງປັອບ. ໂດຍ. ຄືແບບເຈົ້າແກງເຈົ້າເອົາສູ່ໃຜກິນ? ເອົາໄປຢູ່ໃສ? ສູ່ທາງນ້າບ່າວກິນນຳ ແລ້ວກໍແມ່ທາງນ້ອງໆກິນພ້ອມໜ້າພ້ອມຕາຈັ່ງຊີ້. ພ້ອມໜ້າພ້ອມຕາກັນຕິ. ໂດຍ. ຄັກແຫຼະ ມີຜັກບົ້ງປູກ ໂອ້ຍ ຄັກແຫຼະ ຜັກບົ້ງອ່ອນໆກິນກັບ ຄັກແຫຼະ ແກງໃສ່ຜັກຄະນຳ. ໂດຍ. ກິນຢູ່ບໍ່ຜັກຄະ? ກິນ. ແມ່ນບໍ່? ຊຸມເຈົ້າກໍກິນບໍ່? ກິນ. ບໍ່ມີໜໍ່ໄມ້ ບາງເທື່ອກໍຕົ້ມຜັກຄະແບບ ເອົາ ບໍ່ແມ່ນບໍ່ນີ້ສາຕົ້ນມັນ? ແມ່ນ. ຂອງຊຸມເຈົ້າບໍ່ປູກແມ່ນ? ໂດຍ ຂອງ ຄັກຢູ່ຊະເນາະ. ໂດຍ. ໂອ້ ມີເບິດເລີຍພີ່ນ້ອງເອີຍເນາະ. ໂດຍ. ຕົ້ນຜັກຄະນີ້ກໍຢູ່ນີ້ເລີຍນີ້ເນາະ. ໂດຍ ເບື້ອງຫັ້ນກໍມີ ເບື້ອງນີ້ກໍມີ. ສົມມຸດວ່າ ຂອງແມ່ຂ້ອຍເບິດ. ສົມມຸດວ່າຊື້ທີ່ນຳລາວນີ້ກໍມີແຕ່ຕັດຕົ້ນໂຕທີ່ວ່າມັນບໍ່ອັນນັ້ນອອກເນາະ. ຕັດຕົ້ນອອກແລ້ວກໍປູກບ່ອນໃໝ່ ແບບສະບາຍ. ມັນງ່າຍບໍ່ຕົ້ນອັນນີ້? ມັນຕິດງ່າຍບໍ່? ຕິດງ່າຍ ແບບເຮົາຕັດບ່ອນນີ້ ເຮົາກໍປູກບ່ອນໃໝ່ ມັນກໍອອກດອກອີກ. ຂ້ອຍຄິດວ່າມັນປູກຍາກ. ບໍ່ຍາກປານນັ້ນເນາະ. ໂດຍ ບໍ່ຍາກ ພຽງແຕ່ເຮົາມີໄມ້ມັນນີ້. ໂອ້ ກໍປູກໄດ້ແລ້ວ. ໂອ້ ກິນກັບຕຳບັກຫຸ່ງກໍຄັກເດ້. ໂດຍ ມັກກິນຢູ່. ມັກບໍ່? ໂດຍ. ກໍຄືກັນຢູ່ເນາະ. ໂດຍ ເນາະ ຕຳບັກຫຸ່ງນີ້ຂ້ອຍຂາດບໍ່ໄດ້ ຂ້ອຍຢາກກິນກັບຜັກຄະໂລດ ຜັກຄະປົ່ງໃໝ່ໆ. ໂດຍ ຜັກບອມ ຜັກບອມ ຜັກບົວປອມບໍ? ໃຊ່ ກິນກັບອັນນັ້ນກໍແຊບຄືກັນ. ຜັກຫຍັງເກາະ? ຜັກບົວປອມ. ຜັກບົວ ຜັກບົວປອມແບບໃດ? ບໍ່ຮູ້ຄືກັນ. ຜັກບົວຫຼືຜັກບຸ້ງ? ຜັກບົວ. ຜັກບົ້ງ. ຜັກບົວ ຜັກບົວປອມ. ມັນເປັນແບບໃດຕົ້ນມັນ? ຜັກບົວ ບໍ່ຮູ້ຄືກັນ. ທີ່ເຂົາເຈົ້າປູກເປັນຫົວໆຫັ້ນບໍ່? ໂດຍ. ອໍ ເຈົ້າເອົາກິນກັບຕຳບັກຫຸ່ງບໍ່ນະ? ໂດຍ ແຕ່ວ່າມັນມີສອງແບບນະ ຂ້ອຍກໍບໍ່ເວົ້າຄືກັນ. ຂອງ ມັນຊິມີຜັກບົວ ຜັກບົວຫຍັງ ຫົວໃຫຍ່ໆ ຜັກບົວຈີນບໍ່? ທີ່ມັນມີຜັກບົວຫົວໃຫຍ່ໆເດ້ ກິນໃບມັນກັບຕຳບັກຫຸ່ງເນາະ. ໂອ້ ກໍຄັກຢູ່ເດ້. ໂດຍ. ແລ້ວກໍຜັກອີ່ຫຍັງກິນກັບຕຳບັກຫຸ່ງແຊບອະ? ໝາກກະທິນເນາະ. ໝາກກະທິນ. ກິນບໍ່ໝາກກະທິນທາງ? ກິນ ຢູ່ນີ້ກໍມີ. ຮ້ອງຫຍັງ? ເຍີນ. ເຍີນ. ໝາກກະທິນຮ້ອງເຍີນບໍ່? ເຍີນ. ເຍີນ. ໂດຍ. ຜັກຂະ ຄືກັບໝາກນັດນີ້ເດ້. ຜັກຂະ ຜັກເນົ່າບໍ່? ຜັກຂະ ໝາກນັດ ຜັກເນົ່າ. ໂອ້ ໝາກນັດນີ້ກະ ອີ່ຫຍັງວະ ອັນນີ້ເຂົາເອີ້ນວ່າໝາກນັດແມ່ນບໍ່? ແລ້ວບ້ານຂ້ອຍເອີ້ນວ່າເຈື້ອ. ຮະ? ບ້ານຂ້ອຍເອີ້ນວ່າເຈື້ອ. ເຈື້ອ. ໂດຍ. ພາສາໄທເຈົ້າຮູ້ບໍ່? ເຂົາເຈົ້າຮ້ອງແນວໃດ? ໂດຍ ບໍ່ຮູ້. ສັບປະລົດ. ແມ່ນ. ແມ່ນລະບໍ່? ໄດ້ຍິນຢູ່ເຂົາເອີ້ນ. ຜັກຂະຮ້ອງຫຍັງ? ອ້າວ ອັນນີ້ເຂົາເອີ້ນຕົ້ນຫຍັງ? ໃສ? ຕົ້ນໝາກໝີ່ນີ້? ຕົ້ນໝາກທຸລຽນ. ໃຊ່ໝາກທຸລຽນ? ບໍ່ແມ່ນ. ຕົ້ນໝາກທຸລຽນ. ໝາກອັນນັ້ນຕົ້ນໝາກໝີ່. ບໍ່ແມ່ນໝາກທຸລຽນຕິ? ອໍ ບ້ານເຈົ້າຮ້ອງໝາກທຸລຽນບໍ່? ຮ້ອງວ່າ ຮ້ອງໝາກຫຍັງ? ມະນາຍ. ມະນາຍ. ໂດຍ. ຢູ່ຝັ່ງໄທເຂົາເຈົ້າຊິຮ້ອງໝາກຂະໜູນ ຕົ້ນຂະໜູນ. ຕົ້ນຂະໜູນ. ແມ່ນ ຕົ້ນຂະໜູນ. ຕົ້ນປະຂະກະຊະອົມເຂົາເຈົ້າຮ້ອງ. ໂດຍ. ກໍມີ ເພື່ອວ່າ ຂ້ອຍກໍບໍ່ຮູ້ຄືກັນ. ເພື່ອວ່າເຈົ້າໄປໄທເດ້ ຈັກໜ້ອຍເຂົາເຈົ້າໃສ່ ໂອ້ ໄປເກັບຜັກນີ້ໜ່ອຍ ໄປເກັບຜັກຊະອົມມາໜ່ອຍ. ຮູ້ຈັກແຫຼະ. ຜັກເນົ່າ. ຜັກເນົ່າບ້ານເຮົາແຫຼະ ຜັກຂະບ້ານເຮົາຮ້ອງ. ໂດຍ. ຜັກຂະ ກໍແຕ່ລະພື້ນທີ່ຮ້ອງບໍ່ຄືກັນເນາະ. ແມ່ນ. ພີ່ນ້ອງເອີຍເນາະ. ບໍ່ຄືກັນ. ຄືແບບພາສາກໍຄືກັນນັ້ນແຫຼະ ແຕ່ ໂດຍ ແຕ່ກໍ ເອີ້ນຕ່າງຊື່ ໆ. ແມ່ນ ແຕ່ເຮົານີ້ແບບຟັງພາສາລາວເທິງນີ້ກໍອອກແດ່ໜ້ອຍໜຶ່ງ ບໍ່ໄດ້ຫຼາຍ ໜ້ອຍດຽວພີ່ນ້ອງ. ຫຼາຍແລ້ວ. ໜ້ອຍດຽວ ໜ້ອຍດຽວ ຄືແບບເວລາກິນເຂົ້ານີ້ກໍໄດ້ຢູ່ ຈາໂດຍ ຫຼືວ່າ ຫົວດາ ອີ່ຫຍັງ ຫົວດາ ແຊບບໍ່ແຊບກໍໄດ້ຢູ່ ຄະແນນບໍ່ແຊບ ຫົວດາ ເຂົາເຈົ້າເວົ້າ ຄະແນນແຊບເຂົາເຈົ້າເວົ້າແນວໃດ ພາສາເຈົ້າ? ແອມບໍ່? ແອມ. ແອມ ແອມລຶບໍ່? ແອມລຶ. ແຊບແຮງບໍ່? ກິນນຳເດ້. ບໍ່ແອມເດ້? ບໍ່ແອມ ກິນແຕ່ແອມ. ແຕ່ແອມເນາະ ບໍ່ແຊບເນາະ. ໂດຍ. ເວົ້າຊ້າໆກໍພໍໄດ້ຢູ່ດອກ ຄະແນນເວົ້າແບບເວົ້າໄວໆແລ້ວຟັງບໍ່ອອກດອກ. ໂດຍ. ເນາະ ຂະໜາດມາຢູ່ເຊໂປນຫຼາຍປີ ມາຖ່າຍຄລິບຢູ່ພີ້ ແຕ່ກໍຟັງບໍ່ຄ່ອຍອອກປານໃດພີ່ນ້ອງເນາະ ເພາະວ່າຊຸມເຮົາຖ່າຍຄລິບແລ້ວຊຸມເຮົາກໍອອກໄປເລີຍຫັ້ນນະ. ໂດຍ. ນອກຈາກແບບຢູ່ໃຫ້ເພິ່ນສອນເພິ່ນຫຍັງ ອັນນີ້ຄືຫຍັງ ໄດ້ຢູ່ແບບນັ້ນນະ. ໂດຍ. ແຕ່ພາສານີ້ຄືແບບເຮົາບໍ່ສາມາດຂຽນໄດ້ເນາະ. ໂດຍ. ແມ່ນລະວະ? ບໍ່ມີຕົວໜັງສື. ບໍ່ມີຕົວໜັງສືເນາະ. ໂດຍ ແຕ່ວ່າ ມີແຕ່ໃຊ້ພາສາລາວນຳກັນ. ໂດຍ ຖ້າເປັນພາສາອັງກິດນີ້ພໍໄດ້ຢູ່ ພາສາເຮົານີ້. ເປັນພາສາຝັ່ງຫວຽດຫຼືບໍ່ ແບບມັນຊິຄ້າຍປະມານນັ້ນ ຄ້າຍໆພາສາອັງກິດ. ແຕ່ກະ ເວລາເຈົ້າໄປຫວຽດ ເຈົ້າເວົ້າລາວເທິງໃສ່ຫວຽດ ເຈົ້າຫວຽດຮູ້ຈັກບໍ່? ບໍ່. ບໍ່ຮູ້ແລ້ວເນາະ ມັນຄົນລະພາສາເນາະ. ໂດຍ. ແຕ່ວ່າຖ້າເປັນໜັງສື ໂຕໜັງສືນີ້ເຄີຍເຫັນຢູ່ ຄ້າຍໆໜັງສືຫວຽດ ຫຼືວ່າອັງກິດບໍ່ ອັນແນວໃດ? ພາສາອັງກິດກັບພາສາຫວຽດກໍຊິຄ້າຍໆກັນ ແຕ່ວ່າ ຄ້າຍໆກັນ ແຕ່ວ່າພາສາຫວຽດມັນຊິມີກຸບ. ໂດຍ. ຊິມີແບບເຂົາເຈົ້າຊິໃສ່ກຸບຕະຫຼອດເດ້. ໂດຍ. ກະພາສາລຸ່ມຂ້ອຍກະຄ້າຍໆນັ້ນແຫຼະ. ຄ້າຍໆ ມີໃຊ່ບໍ່? ໂຕອັງກິດມີ ບາງຄົນນີ້ ຮຽນຢູ່ໃສ? ກໍບໍ່ຮູ້ຄືກັນໃດ ຮູ້ໝົດ ຜູ້ໃດມີພະຄຳພີ ມີແຕ່ພາສາຄົນລາວເທິງເບິດ. ອໍ ພະຄຳພີໂຕລາວເທິງ ຫຼືວ່າເປັນຄົນລາວຈັ່ງຊີ້ມີໝົດ. ມີຕົວແປບໍ່? ບໍ່ມີ ເປັນພາສາລາວເທິງລ້ວນເລີຍ. ໂດຍໆ ພີ່ນ້ອງເນາະ. ໂດຍ. ເອົາ ກະດີໃຈນຳນ້ອງປັອບປີ້ເພິ່ນເນາະ. ໂດຍ. ເພິ່ນໄດ້ເງິນມາແລ້ວພີ່ນ້ອງເນາະ. ໂດຍ. ຖືວ່າເປັນຂ່າວດີເພິ່ນອີກ ເຂົ້າມາພີ່ນ້ອງເນາະ ເຂົ້າມາ ໂດຍ ເລື້ອຍໆເນາະ. ໂດຍ. ຕໍ່ໄປກະລຸ້ນນຳກັນອີກພີ່ນ້ອງເນາະ. ໂດຍ. ວ່າທາງນ້ອງເພິ່ນຊິ ໄດ້ທີ່ດິນຕອນນີ້ບໍ່ເນາະ? ໂດຍ. ປຸກເຮືອນປຸກຊານເນາະ. ໂດຍ. ຕໍ່ໄປກະ ລໍລຸ້ນເບິ່ງ. ສົມມຸດວ່າເຮັດແລ້ວ ເອື້ອຍຊື້ໃຫ້ແລ້ວລຽບຮ້ອຍເນາະ ເຮືອນຫຼັງນັ້ນກໍຕ້ອງສ້ອມແຊມເນາະ. ໂດຍ. ເຮືອນຫຼັງນີ້ກໍບ່ອນເຮັດຢູ່ເຮັດກິນນີ້ເນາະ. ໂດຍ. ຄືເກົ່າແຫຼະ ກໍຕ້ອງແປງອີກເນາະ. ໂດຍ. ແຕ່ວ່າຝົນບໍ່ໄດ້ຮົ່ວໄດ໋ເນາະ. ໂດຍ ບໍ່ໄດ້ຮົ່ວ. ຖືວ່າໂອເຄຢູ່ເນາະ ຫຼັງນີ້ເນາະ. ໂດຍ. ເຂົາບໍ່ຢູ່ແລ້ວ ຊຸມເຈົ້າຂຶ້ນມາດັງຟືນດັງໄຟໃສ່ ບັດຄົນອື່ນຊິມາຢູ່ໄດ້ຊະ? ສົມມຸດວ່າເຂົາເຈົ້າຍ້າຍໄປ ແລ້ວ ຮະ? ຂໍນຳເພິ່ນແລ້ວ. ອັນນີ້ໄດ໋. ໂດຍ ເພາະວ່າເຮືອນໂຕນີ້ລາວໃຫ້ແມ່ເຖົ້າອີກຜູ້ໜຶ່ງ ຜູ້ເຈົ້າຂອງທີ່ດິນນີ້ ເພາະວ່າລາວຢູ່ນຳເພິ່ນເດ້ ແລ້ວລາວເອົາເຮືອນໂຕນີ້ໃຫ້ເພິ່ນ ແລ້ວບັດນີ້ບໍ່ມີ ແບບເຂົາກໍບໍ່ຮູ້ຊິເຮັດຫຍັງ ເຂົາກໍຕັ້ງເອົາໄວ້ບ່ອນນີ້ ປະໄວ້ດົນ ແລ້ວບັດນີ້ແມ່ຂ້ອຍກໍເລີຍຂໍເຮັດກິນ ຢູ່ເຮັດກິນບ່ອນນີ້ ຫຼືຖ້າແບບມື້ໃດມື້ໜຶ່ງມີຄົນມາຢູ່ ແບບເຂົາຢູ່ນຳແມ່ຕູ້ ຜູ້ເຈົ້າຂອງດິນນີ້ ກະຖ້າແມ່ຕູ້ໃຫ້ຢູ່ ກະຖືວ່າເຮົາກະຊິໄດ້ລົງເຮັດກິນຢູ່ໃນຕາລ່າງເພິ່ນຈັ່ງຊີ້. ຊຸມເຈົ້າຊິລົງໄປພຸ້ນ? ໂດຍ. ແຕ່ຕອນນີ້ຍັງບໍ່ມີຄົນຢູ່ເນາະ? ໂດຍ ກໍເລີຍ ໄປຢູ່ໄປກ່ອນເນາະ. ໂດຍ. ຄືໄດ້ຍິນແມ່ຕູ້ເວົ້າວ່າເຮືອນຫຼັງນີ້ເບິດໄປ 3 ລ້ານວ່າເຮັດ. ໂດຍ. ລາວເຮັດ ພີ່ນ້ອງເອີຍເນາະ. ໂດຍ. ແຕ່ວ່າຕອນນີ້ເພິ່ນໄປໃສເກາະ? ບໍ່ຮູ້ຄືກັນ ຢູ່ນຳລູກຫຼານເພິ່ນແຫຼະ ເພາະວ່າມື້ນີ້ເປັນມື້ວັນຢຸດເດ້ ເຂົາກໍຊິລວມຫຼິ້ນນຳກັນຈັ່ງຊີ້. ເອົາ ກະປະມານນີ້ແຫຼະພີ່ນ້ອງເນາະ. ໂດຍ. ເຂົ້າມານ້ອງປັອບ ດີໃຈນຳນ້ອງປັອບເພິ່ນເນາະ. ໂດຍ. ດີມົກດີໃຈນຳຫຼາຍໆເນາະ ມື້ວານນີ້ພາກັນລຸ້ນວ່າຊັ້ນຢູ່ເນາະ. ຈຶ່ງມື້ນີ້ຈຶ່ງໄດ້ຮູ້. ນ້ອງວ່າ ໂອ້ຍ ມີຂ່າວດີທາງໃດເດ້ ວ່າຊັ້ນເນາະ. ໂດຍ. ຖ່າຍມາກໍຮູ້ແຫຼະເນາະ. ໂດຍ. ເປັນຈັ່ງໃດຫຼັງຈາກທີ່ໄດ້ຮູ້ໄປແລ້ວ ຕອນແລກໆ? ດີໃຈ ດີໃຈແຮງ. ດີໃຈແຮງ. ຖືວ່າ ເຖິງເຮົາຊິບໍ່ໄດ້ຫຼາຍກໍໄດ້ໜ້ອຍແລ້ວ. ກະດີໃຈ ດີໃຈແບບ ດີໃຈສຸດໆເລີຍ. ແບບຈົນເວົ້າບໍ່ໄດ້ເລີຍ. ແບບ ກະຄືດີໃຈ ດີໃຈສຸດ. ດີໃຈສຸດໆແລ້ວ ຈັກຊິເວົ້າຄຳໃດເນາະ. ໂດຍ ຈົນເວົ້າບໍ່ໄດ້ເລີຍ. ຈົນແບບຂອບໃຈທາງເອື້ອຍເພິ່ນກໍແບບບໍ່ຄົບຊ້ຳ ກໍຂອບໃຈອີກເທື່ອ. ກໍເມື່ອວານນີ້ກໍຖືກເຊີໄພໄປແລ້ວກໍໄດ້. ໂດຍ ມື້ນີ້ກໍຖືກອີກ. ມື້ນີ້ກໍຖືກໄປອີກເນາະ. ໂດຍ ໂອ້ຍ ຄົນເຮົາເນາະ. ໂດຍ ບໍ່ຮູ້ຊິໄວ້ໃສແລ້ວ ດີໃຈແຮງ. ເອົາ ກໍເຮັດດີຕໍ່ໄປ ເຈົ້າກໍໄດ້ເນາະ. ໂດຍ. ເຮັດດີກັບແມ່ເນາະ. ໂດຍ ກະຕັນຍູກັບແມ່ ກໍຄືວ່າແບບເນາະ ຜູ້ໃຫຍ່ເພິ່ນກໍມອງເຫັນແຫຼະພີ່ນ້ອງເອີຍ. ໂດຍ. ລ້ຽງນ້ອງລ້ຽງນຸ່ງລາວກໍໄດ້ເນາະ. ໂດຍ. ເອົາ ໂອເຄ ດຽວອ້າຍໄປປະກ່ອນເນາະ. ໂດຍ ດຽວຈັ່ງວ່າກັນໃໝ່ພີ່ນ້ອງເອີຍ ໄປຫາ ໂດຍ ກິນເຂົ້າ ກິນນ້ຳ ກິນເຂົ້າທ່ຽງກ່ອນເດີບາດນີ້. ອ້າວ ບໍ່ໄດ້ກິນເຂົ້າທ່ຽງບໍ່? ແມ່ນ ເຂົ້າທ່ຽງຍັງບໍ່ໄດ້ກິນ. ກິນເຂົ້າຢູ່ບໍ່? ໜໍ່ໄມ້ໜໍ່ຫຍັງຢູ່? ບໍ່ ບໍ່ເປັນຫຍັງ ຂອບໃຈຫຼາຍໆ. ໂດຍ ເພິ່ນວ່າເພິ່ນມີໜໍ່ໄມ້ຢູ່. ໂດຍ. ໄປປະເລີຍເດີ. ໂດຍ ຂອບໃຈເດີ. ຂໍໃຫ້ອ້າຍເດີນທາງປອດໄພ ໄປໃສມາໃສກໍຂໍແຕ່ໃຫ້ຄົນຮັກຄົນຫວງ ຄົນຫຍັງບໍ່ຮູ້ ຂໍໃຫ້ລ່ຳຂໍໃຫ້ລວຍ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງເດີ ຂໍໃຫ້ສົມຄວາມປາດຖະໜາ ຂໍໃຫ້ພະເຈົ້າອວຍພອນ. ໂອເຄ ຂອບໃຈ ຂອບໃຈນ້ອງປັອບເນາະ ນ້ອງປັອບປີ້ ພີ່ນ້ອງເອີຍເນາະ. ມື້ອື່ນກໍໄປເຮັດວຽກແລ້ວ ມື້ອື່ນເນາະ. ຖ້າລຸ້ນທີ່ດິນລາວນີ້ແຫຼະພີ່ນ້ອງ ວ່າຊິມີຂ່າວດີມາມື້ໃດ. ຕອນນີ້ລາວກໍມີງົບຢູ່ 10 ລ້ານກີບພີ່ນ້ອງ ຍັງຂາດຢູ່ປະມານ 6-7 ລ້ານພຸ້ນແຫຼະພີ່ນ້ອງເອີຍເນາະ. ປະມານນີ້ເນາະ ປັອບເນາະ. ໂດຍ. ໄປປະແຫຼະພີ່ນ້ອງເອີຍເນາະ. ໄປເດີ ນ້ອງປັອບເດີ. ໂອເຄ ໂອເຄ ໄປພີ່ນ້ອງ ຢູ່ດີມີແຮງ. ຂອບຄຸນຫຼາຍໆທີ່ຕິດຕາມເດີພີ່ນ້ອງເດີເນາະ. ທີ່ທາງຂອງນ້ອງປັອບກະລໍລຸ້ນລໍຊົມນຳກັນວ່ານ້ອງເພິ່ນຊິມີຂ່າວດີມາເມື່ອໃດພີ່ນ້ອງເອີຍເນາະ. ການຊື້ທີ່ດົງທີ່ດິນລອນ ທີ່ດິນທີ່ດອນລາວພີ່ນ້ອງ. ພົບພໍ້ກັນຄລິບໜ້າ ຄລິບໜ້າ. ເອົາ ສຳລັບຄລິບນີ້ໄປແລ້ວ ສະບາຍດີພີ່ນ້ອງ ພົບກັນໃໝ່.